ຕິດຕັ້ງ MacBook ໃນຄອມພິວເຕີ. ຖ້າຜູ້ໃດຢາກທົດລອງໃຊ້ MacBook ແຕ່ຫາກບໍ່ມີ MacBook ເນາະ, ບໍ່ຢາກຊື້ ຫຼືວ່າມີຄອມແລ້ວ ແຕ່ວ່າໃນຊີວິດຢາກຈະທົດລອງ MacBook ສັກຄັ້ງໜຶ່ງ ຄືແບບນີ້ເນາະ. ອັນນີ້ແມ່ນ MacBook 100% ບໍ່ແມ່ນການຕົກແຕ່ງ, ບໍ່ແມ່ນການໃຊ້ດັອກ ຫຼືວ່າທີມເທົ່ານັ້ນ. ຜູ້ໃດທີ່ຢາກທົດລອງແບບນີ້ ຕິດຕາມຂ້າພະເຈົ້າໄປເລີຍ. ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງ YouTube KT. ມື້ນີ້ຂ້າພະເຈົ້າ KT ຈະພາທຸກຄົນໄປຕິດຕັ້ງ MacBook ໃນເຄື່ອງຄອມພິວເຕີ. ຜູ້ໃດທີ່ຢາກໃຊ້ MacBook ກໍໃຊ້ວິທີນີ້. ວິທີນີ້ບໍ່ແມ່ນການແຕ່ງ Windows 10 ໃຫ້ເປັນ MacBook, ແຕ່ວ່າແມ່ນການຕິດຕັ້ງ Mac ລົງໃນ Windows 10. ກ່ອນອື່ນໝົດເນາະ, ພວກເຮົາໄປດາວໂຫຼດໄຟລ໌ຕິດຕັ້ງຂອງ MacBook ເນາະ. ຕົວນີ້ເປັນ MacBook Big Sur ເວີຊັນ 11.4 ກໍຄືຕົວລ່າສຸດຂອງ Mac. ຂະໜາດໄຟລ໌ແມ່ນ 12.28 ກິກ. ຂ້າພະເຈົ້າຈະເອົາລິງຕົວນີ້ເອົາໄວ້ໃຕ້ຄລິບໃຫ້ທຸກຄົນໄປດາວໂຫຼດ, ເພາະວ່າການຕິດຕັ້ງ Mac ນັ້ນກໍຕ້ອງມີໄຟລ໌ຕິດຕັ້ງເຊັ່ນດຽວກັນກັບ Windows. ການດາວໂຫຼດຫັ້ນໃຫ້ກົດທີ່ນີ້. ແລ້ວກໍຈະເລີ່ມດາວໂຫຼດເລີຍ. ແຕ່ທຳອິດທີ່ວ່າຍັງບໍ່ເຄີຍດາວໂຫຼດຫັ້ນ ມັນຈະ pop up ໜ້ານັ້ນຂຶ້ນມາ. ຖ້າວ່າເຫັນໜ້ານັ້ນອອກມາ ກໍປະໃຫ້ມັນຢູ່ແບບນັ້ນຈົນກວ່າຈະດາວໂຫຼດສຳເລັດ. ແຕ່ວ່າຂ້າພະເຈົ້າດາວໂຫຼດແລ້ວ ກໍບໍ່ຈຳເປັນດາວໂຫຼດອີກ. ຫຼັງຈາກທີ່ດາວໂຫຼດຕົວນີ້ໄດ້ມາ ແລ້ວກໍແຕກໄຟລ໌ໂດຍໃຊ້ 7-Zip ຫຼື WinRAR ກໍໄດ້ ບໍ່ມີບັນຫາ. ແລ້ວກໍເຂົ້າມາໃນນີ້ ມາຕິດຕັ້ງໂຕ VMware Player ຕົວນີ້ເນາະ. ຕົວນີ້ເປັນໂປຣແກຣມທີ່ສ້າງ Virtual Machine ກໍຄືສ້າງຄອມພິວເຕີທີ່ບໍ່ມີຕົວຕົນ. ໃນເວລານີ້ ຂ້າພະເຈົ້າຈະພາທຸກຄົນໄປສ້າງຄອມພິວເຕີອີກເຄື່ອງໜຶ່ງໃນຄອມພິວເຕີຂອງເຮົາ. ນັ້ນກໍຄື Virtual Computer ກໍຄື Virtual Machine. ໄປເລື້ອຍໆນະ. ຕົວນີ້ອາດເຊັກກໍໄດ້. ບໍ່ຕ້ອງການໃຊ້ພວກນັ້ນດອກ. Create a new folder. ຫຼັງຈາກຕິດຕັ້ງແລ້ວ ໃຫ້ເຂົ້າມາທີ່ນີ້ເນາະ, ຈະມີໂຟເດີ Unlocker ນີ້ ມາແຕກຕົວນີ້ເນາະ. ຂ້າພະເຈົ້າໃຊ້ Windows 11 ກໍເລີຍບໍ່ມີຕົວແຕກຢູ່ໜ້ານີ້, ຕ້ອງເຂົ້າມານີ້ ແລ້ວກໍ Extract here ເຂົ້າໄປໃນນີ້ ແລ້ວລົງມາຫາໄຟລ໌ຕົວນີ້ ໄຟລ໌ Win Install ນີ້ເນາະ. ໃຫ້ກົດຂວາ ແລ້ວກໍ Run ແບບ Administrator ນີ້. ຫຼັງຈາກນັ້ນມັນຈະ Run ພວກນີ້ Run ແລ້ວມັນຈະປິດເອງ. ລໍຖ້າມັນສຳເລັດ. ໂອເຄ ກໍຖືວ່າສຳເລັດ. ຫຼັງຈາກນີ້ໃຫ້ມາເປີດໂຕ VMware ນີ້. ຕົວນີ້ພວກບໍ່ມີລາຍເຊັນ. ທີ່ຈິງເປັນໂຕໃຊ້ຟຣີນີ້ນະ. ໂອເຄ ອັນນີ້ໂປຣແກຣມ VMware ກໍຄື Virtual Machine ໃຫ້ມາໂຕ Create New Machine ນີ້ເນາະ. Create New Machine ແລ້ວກໍເລືອກເອົາໂຕລຸ່ມສຸດນີ້ Next ໄປ. ໃນທີ່ນີ້ໃຫ້ມາເລືອກເອົາ Apple Mac OS ນີ້. ໃນນີ້ເວີຊັນນີ້ກໍມີເວີຊັນ Mac 11 ເນາະ. Next ໄປເລີຍ. ຢູ່ໃນທີ່ນີ້ໃຫ້ປ່ຽນເປັນ Mac 4 ກໍໄດ້. ສ່ວນໂຟເດີນີ້ ຜູ້ໃດຈະໃສ່ບ່ອນໃດກໍໄດ້ເນາະ, ແຕ່ຂ້າພະເຈົ້າຈະຮັກສາໄວ້ຄືເກົ່ານີ້ແຫຼະ. ຢູ່ໃນ Document ນີ້ ຖ້າຜູ້ໃດຢາກເອົາໄປຊ່ອງ D ຊ່ອງໃດກໍໄດ້ເນາະ, ເພາະວ່າພວກເຮົາຕ້ອງໄດ້ແບ່ງພື້ນທີ່ຂອງຊ່ອງເຮົາໃຫ້ອັນເຄື່ອງຕົວນີ້ເນາະ. ອັນນີ້ເພິ່ນແນະນຳກໍຄື 80 ກິກ, ແຕ່ວ່າຂ້າພະເຈົ້າຈະປະມານ 200 ໃຫ້ມັນ. ແລ້ວກໍໃຫ້ເລືອກເອົາຕົວທີ່ສອງນີ້. ອັນນີ້ເປັນຮາດດິສທີ່ເຮົາແບ່ງໃຫ້ເຄື່ອງໃໝ່ທີ່ເຮົາກຳລັງຈະສ້າງຂຶ້ນນີ້. ແລ້ວກໍໃຫ້ມາໜ້ານີ້ ໃຫ້ເຂົ້າໄປທີ່ Customize Hardware ນີ້ເນາະ. ກົດເຂົ້າໄປ ແລ້ວກໍມີ Memory. ຕົວນີ້ພື້ນຖານແມ່ນ 4 ກິກເນາະ, ເຊິ່ງຢ່າງໜ້ອຍຕ້ອງ 4 ກິກ. ຂ້າພະເຈົ້າຈະປ່ຽນເປັນ 8 ກິກ. 8 ກິກຈະປະມານ 8129 ນີ້ເນາະ, ເພື່ອໃຫ້ເປັນຕົວເລກນັ້ນເປັນເລກຖ້ວນ. ຕົວນີ້ເປັນ Processor ເນາະ, Processor ຫັ້ນສາມາດເລືອກເອົາໄດ້, ແຕ່ ຢ່າງໜ້ອຍຕ້ອງສອງຫຼືສີ່ ຂ້າພະເຈົ້າເລືອກເອົາສີ່ ກໍຂຶ້ນກັບຄອມວ່າມີຈັກຄໍເນາະ. ແລ້ວກໍໃຫ້ມາເລືອກຕົວນີ້ Visualize AMD ເນາະ. ຕໍ່ຈາກນັ້ນໃຫ້ມາຕົວຊ່ອງນີ້ ໃຫ້ມາເລືອກເອົາໄຟລ໌ ISO ເນາະ ແລ້ວກໍມາທີ່ Browse ນີ້ ແລ້ວໃຫ້ເຂົ້າໄປທີ່ໄຟລ໌ທີ່ເຮົາດາວໂຫຼດມາເມື່ອກີ້ຫັ້ນ ຄືຢູ່ໃນດາວໂຫຼດເນາະ ເຂົ້າໄປນີ້ ແລ້ວກໍເປີດມາອີກເທື່ອໜຶ່ງ ແລ້ວຈະມີໄຟລ໌ Mac Big Sur 11.4 ນີ້ເນາະ. ໃຫ້ Open Open ແລ້ວຈາກນັ້ນໃຫ້ມາລົງທີ່ USB ເນາະ ຕົວນີ້ໃຫ້ເລືອກເປັນ 2.0 ເລີຍຊະ ແລ້ວກໍ Show all input device ກໍຖືວ່າສຳເລັດ. ໃຫ້ກົດຕົວ Close ນີ້ເນາະ ທຸກຢ່າງທີ່ປ່ຽນແປງອາດຈະມາຢູ່ທີ່ນີ້ເນາະ ແລ້ວກໍກົດ Finish. ອັນນີ້ກໍຄືເຄື່ອງຄອມພິວເຕີທີ່ພວກເຮົາກຳລັງຈະສ້າງຂຶ້ນຫັ້ນ ກໍຄື Mac 11 ເນາະ ແລ້ວກໍແຣມຫັ້ນ 8 ກິກ ສາມາດປ່ຽນແປງໄດ້ເນາະ. ຖ້າວ່າຢາກປ່ຽນແປງກໍເຂົ້າໄປຕົວ Edit Virtual Machine Setting ນີ້ ແລ້ວກໍໄປປ່ຽນແປງໃຫ້ມັນໄດ້. ຫຼັງຈາກນັ້ນໃຫ້ປິດຕົວນີ້ ແລ້ວກໍເຂົ້າໄປທີ່ໂຟນເດີທີ່ເຮົາສ້າງອັນເຄື່ອງຄອມພິວເຕີເມື່ອກີ້ຫັ້ນ ວ່າເຮົາສ້າງໄວ້ໃສເນາະ. ຄືຂ້າພະເຈົ້າຢູ່ໃນ Document ນີ້ ແລ້ວກໍຢູ່ໃນ Mac Virtual Machine Mac OS ອັນນີ້ຖ້າຜູ້ໃດສ້າງຢູ່ບ່ອນໃດກໍໃຫ້ໄປເປີດ ແລ້ວກໍມາໂຕທີສາມນີ້ເນາະ ເປັນ Mac OS 11.4 ໂຕນີ້ ກົດຂວາ ແລ້ວກໍໃຫ້ເປີດ Open with ເປີດໂດຍໂຕນີ້. ຫຼັງຈາກເປີດໂຕນີ້ແລ້ວກໍກັບຄືນໄປທີ່ໄຟລ໌ດາວໂຫຼດເມື່ອກີ້ຫັ້ນ ມາໃນໜ້ານີ້ເນາະ ໃຫ້ເລືອກສອງໄຟລ໌ໂຕນີ້ເນາະ. ຄືຖ້າວ່າຄອມເຮົາເປັນ Intel ກໍເລືອກ Intel ເນາະ, ຄອມຜູ້ໃດເປັນ AMD ກໍເລືອກ AMD ເນາະ. ຄືດຽວນີ້ຂ້າພະເຈົ້າໃຊ້ AMD ກໍເປີດໂຕນີ້ ໂຕ AMD ນີ້ ແລ້ວກໍ Copy ເອົາພວກນີ້ທັງໝົດເລີຍ. Copy ແລ້ວກໍຢູ່ນີ້ໃຫ້ເລື່ອນມາລຸ່ມສຸດນີ້ເນາະ ມາແຖວສຸດນີ້ ແລ້ວກໍວາງໃສ່ນີ້ ວາງ ແລ້ວກໍ Save ແລ້ວກໍປິດ ໂຕນີ້ກໍປິດໄປ. ພວກນີ້ກໍຖືວ່າສຳເລັດ ປິດໄປເຊັ່ນດຽວກັນ. ກໍໃຫ້ເປີດໂຕນີ້ຂຶ້ນມາອີກເທື່ອໜຶ່ງ ໂຕ VMware ນີ້ນະ. ດຽວນີ້ຈະເປັນການຕິດຕັ້ງ Mac ເນາະ ລົງໃນເຄື່ອງເຮົານີ້. ໃຫ້ມາເລືອກເອົາ Mac ໂຕນີ້ຂອງເຮົານີ້ ແລ້ວກໍໃຫ້ກົດທີ່ Play ນີ້. ຫຼັງຈາກກົດ Play ມັນຈະເລີ່ມຕົ້ນຂະບວນການຕິດຕັ້ງ Mac ເລີຍ. ກໍຈະເຮັດໃຫ້ໜ້າຈໍໃຫຍ່ຂຶ້ນເນາະ. ມັນໃຊ້ເວລາຍາວເຕີບ. ບໍ່ເຄີຍຕິດຕັ້ງ ບໍ່ເຄີຍໃຊ້ MacBook ຈັກເທື່ອ. ລອງຕິດຕັ້ງ MacBook ລອງເບິ່ງ. ອັນນີ້ໃຫ້ເຂົ້າໄປ Disk Utility ນີ້ກ່ອນເນາະ. ມັນຄືເປັນໜ້າຈໍນ້ອຍແທ້ຫວາ. ຈາກນັ້ນໃຫ້ມາເລືອກທີ່ VMware Virtual ນີ້ ແລ້ວມາທີ່ Erase ເນາະ. ໃສ່ຊື່ Name Format ໃສ່ຊື່ໃຫ້ມັນ MacBook Pro ຊະເນາະ. ແລ້ວກໍອັນນີ້ບໍ່ຕ້ອງປ່ຽນແຫຼະ ສອງໂຕນີ້ Erase ເນາະ ມັນຈະລ້າງ ຄືກັບການ Format Partition ໃນ Windows ແລ້ວກໍ Done ປິດໜ້ານີ້ນະ. ແລ້ວກໍມາທີ່ Install ນີ້ Next Continue ນີ້. ບໍ່ມີເງິນຊື້ MacBook ກໍໃຊ້ວິທີນີ້ເພື່ອໄດ້ທົດລອງ Mac ສັກເທື່ອໃນຊີວິດ. ອັນນີ້ໃຫ້ເລືອກເນາະ ເລືອກ Disk ນີ້ ແລ້ວກໍ Continue ແລ້ວກໍລໍຖ້າມັນສຳເລັດ. ເຮີ້ຍ ຫຼັງຈາກຍາວນານມັນກໍສຳເລັດ. macOS contains a built-in screen reader called VoiceOver. If you know how to use VoiceOver, press Command F5 now to turn it on and set up your Mac. If you would like to learn how to use VoiceOver to set up your Mac, press the Escape key. ໂຕນີ້ຫັ້ນແລ້ວແຕ່ເນາະ ຜູ້ໃດຢາກເຊື່ອມຕໍ່ອິນເຕີເນັດກໍເຊື່ອມ ບໍ່ເຊື່ອມກໍມາເລືອກຕົວລຸ່ມນີ້ ວ່າບໍ່ມີອິນເຕີເນັດ. Continue. ບໍ່ເຄີຍໃຊ້ Mac ທີ່ຈິງຂັ້ນຕອນການຕິດຕັ້ງ Mac ມັນບໍ່ແມ່ນງ່າຍເນາະ ມັນຍາກກວ່າ Windows ຫຼາຍ ໃຊ້ເວລາດົນ. ໂຕນີ້ຫັ້ນເອົາເປັນ Not Now ແລ້ວກໍແລ້ວກັນ. ເພາະໄຟລ໌ມັນໃຫຍ່ 12 13 ກິກ ບໍ່ທຳມະດາ. Windows ມີແຕ່ 34 ກິກໜຶ່ງ ກໍຍັງຕີວ່າຫຼາຍແລ້ວ. ອັນນີ້ໃສ່ຊື່ເຮົາ ບາດນີ້ ຊື່ທີ່ຜູ້ໃຊ້. ແບ່ງ 8 ກິກໃຫ້ມັນ ໜ້າຈະເຫຼືອເຟືອແລ້ວນະ ມັນຄືວ່າຢາກຈະກະຕຸກເວີຍ. ອັນນີ້ບໍ່ຕ້ອງເຊັກດອກ ການລາຍງານອີ່ຫຍັງຕັ້ງໃຫ້ທາງ MacBook ໂຕນີ້ບໍ່ຕ້ອງໃຫ້ມາ Set up later ໂຕນີ້ກໍເຊັກອອກຊະ ບໍ່ຕ້ອງເອົາດອກ Ask Siri ນີ້ບໍ່ເອົາດອກ ບໍ່ມີການຖາມດອກເຮົາ. ບາດນີ້ສຸດທ້າຍກໍຄືເລືອກພື້ນຫຼັງ ເອົາພື້ນຖານນີ້ເລີຍ ຕົວສີຂາວ ກໍຖືວ່າສຳເລັດເນາະ ຖືວ່າອອກມາສຳເລັດເນາະ. ອັນນີ້ກໍເປັນ Mac ແລ້ວກໍໃຫ້ມາຄລິກຂວາທີ່ໂຕນີ້ເນາະ ແລ້ວກໍມາທີ່ Eject ນີ້ ໃຫ້ເອົາອອກ Eject. ຫຼັງຈາກນັ້ນກໍມາທີ່ Play ນີ້ Play ເທິງນີ້ ແລ້ວກໍ Remove Device ແລ້ວກໍ CD DVD SATA ນີ້ ແລ້ວກໍມາເລືອກເອົາ Setting. ແລ້ວກໍມາຕິກເອົາທີ່ Connect ແລະ ໃນນີ້ເນາະ ISO Image ໃຫ້ມາເລືອກເອົາໂຕນີ້ Darwin ນີ້ ກົດໃສ່ ແລ້ວກໍໂອເຄ ມັນຈະອອກໂຕນີ້ມາເນາະ. ອອກໂຕນີ້ມາ ໃຫ້ດັບເບິນຄລິກໃສ່ໂຕນີ້ ດັບເບິນຄລິກ ມັນຈະຕິດຕັ້ງ ໃຫ້ທຳການຕິດຕັ້ງ. ອັນນີ້ເປັນການຕິດຕັ້ງເນາະ ກໍຄືຕິດຕັ້ງໂຕເຄື່ອງມືຂອງ VM ນີ້ແຫຼະ. ອັນນີ້ໃສ່ພາສເວີດເຮົາໃສ່. ກົດຕົວລຸ່ມນີ້ເນາະ Open Security Preference ນີ້ ໃຫ້ກົດຕົວນີ້ອີກເທື່ອໜຶ່ງ Open Security Preference. ໜ້ານີ້ໃຫ້ມາກົດທີ່ອັນກະແຈນີ້ເນາະ ກົດທີ່ນີ້ ກົດໃສ່ມັນຈະອອກ ໃຫ້ໃສ່ພາສເວີດ ແລ້ວກໍ Unlock ໃຫ້ມັນ. ຫຼັງຈາກ Unlock ແລ້ວກໍມາທີ່ນີ້ເນາະ Allow ນີ້ ແລ້ວຢູ່ໜ້ານີ້ມັນໃຫ້ Restart ແຕ່ບໍ່ຟ້າວເທື່ອ Not now. ຈາກນັ້ນໃຫ້ມາລັອກ ມາປິດກະແຈອີກທີໜຶ່ງ ກົດໃສ່ແລ້ວມັນຈະປິດເນາະ. ຫຼັງຈາກປິດກໍປິດໜ້ານີ້ ແລ້ວກໍທຳການ Restart ຄອມພິວເຕີໄດ້ເລີຍ. ອັນນີ້ບໍ່ແມ່ນ Restart ຄອມເຮົາໃດ Restart ຄອມ Mac ຕົວນີ້ຊື່. າກນັ້ນກໍປິດເລີຍ ເຂົ້າໄປ ປິດໂຕນີ້ໄດ້ເລີຍ. ປິດກໍຖືວ່າສຳເລັດເສັດສິ້ນການຕິດຕັ້ງ Mac ໃນຄອມພິວເຕີນີ້ເນາະ. MacBook ເວລານີ້ພວກເຮົາກໍມີ MacBook ໃຊ້ແລ້ວ. ເຮົາບໍ່ເຄີຍ ບໍ່ຖະໜັດໃນ MacBook ປານໃດ. ຖັງຂີ້ເຫຍື້ອ App Store Podcast Music TV Finder Finder ກໍຄື folder. Desktop Download ໄປໃສບາດນີ້? ນີ້ ປັດຈຸບັນນີ້ພວກເຮົາກໍມີ MacBook Pro Processor 4 ຄູນ 3.33 GHz Memory 8 ກິກ. ອັນນີ້ກໍຄື MacBook ຂອງເຮົາ. ເຮັດແບບນີ້ເນາະ ພວກເຮົາກໍຈະໄດ້ໃຊ້ MacBook ໃນຄອມພິວເຕີ. ແຕ່ວ່າການເຮັດແບບນີ້ ບໍ່ແນະນຳໃຫ້ໃຊ້ແບບນີ້ຢ່າງຖາວອນເນາະ, ເພາະວ່າອັນນີ້ກໍຄືເຄື່ອງຄອມພິວເຕີທີ່ບໍ່ມີຕົວຕົນ, ສ້າງຂຶ້ນມາເພື່ອພາລະກິດ ກໍຄືວຽກງານໃດໜຶ່ງເທົ່ານັ້ນ ທີ່ບໍ່ຢາກປ່ຽນແປງລະບົບຂອງເຮົາ. ຖ້າຜູ້ໃດຢາກທົດລອງໃຊ້ Mac ຢາກທົດລອງໃຊ້ Windows ໃໝ່ ໂປຣແກຣມໃໝ່ ທີ່ບໍ່ຢາກແຕະຕ້ອງເຖິງລະບົບ Windows ຂອງເຮົາ ກໍສາມາດເຮັດໃນຮູບແບບນີ້ ກໍຄືໃຊ້ Virtual Machine ນີ້ນະ. ຖ້າຜູ້ໃດຕິດຕາມຄລິບນີ້ ແລະ ປະຕິບັດຕາມຂ້າພະເຈົ້າແລ້ວມີບັນຫາ ຫຼື ຄ້າງຄາຈຸດໃດ ກໍສາມາດສອບຖາມຂ້າພະເຈົ້າໄດ້. ຍິນດີຈະໃຫ້ຄຳປຶກສາ. ສຳລັບວິທີຖອນກໍຄືລຶບວິດີໂອພວກນີ້ອອກ ໃຫ້ຕິດຕາມຂ້າພະເຈົ້າ, ຂ້າພະເຈົ້າຈະເຮັດຄລິບມາລົງທີຫຼັງ. ຖ້າວ່າທ່ານເຫັນວ່າຄລິບຂອງຂ້າພະເຈົ້ານັ້ນມີສາລະ ກໍກົດໄລກົດແຊໃຫ້ຂ້າພະເຈົ້າດ້ວຍ. ຂໍຂອບໃຈ.